ອັນນີ້ບໍ່ແມ່ນວ່າເວົ້າແຕ່ງເລື່ອງແຕ່ງລາວເດ້ພີ່ນ້ອງເນາະ. ບິລລີໄປສອງຄົນກັບນ້ອງຕາກ້ອງຫັ້ນ ອັນນີ້ຄືເລື່ອງຈິງ ແຕ່ວ່າບິລລີກໍໄດ້ເວົ້າສູ່ທາງຜູ້ໃຫຍ່ໃຈບຸນຟັງຢູ່ເນາະ ເຫດການໂຕນີ້ ແຕ່ວ່າເວົ້າສູ່ຜູ້ໃຫຍ່ໃຈບຸນຟັງແຄ່ສອງຄົນເດ້ພີ່ນ້ອງ ເລື່ອງນີ້ເນາະ ບໍ່ໄດ້ເວົ້າຫຼາຍຄົນ. ພໍດີບິລລີກຳລັງເວົ້າກັບນ້ອງໄດຢູ່ ພໍດີເຫັນເຂົາເຈົ້າຈັບໄມ້ຄ້ອນ ແບບທຳອິດນະບໍ່ໄດ້ຈັບໄມ້ຄ້ອນ ທຳອິດນັ້ນເຂົາເຈົ້າຢູ່ເຮືອນເຂົາເຈົ້າແຫຼະ ແຕ່ເຂົາເຈົ້າເວົ້າແບບ ເວົ້າຕຳໄປຕຳມາ ຫຼົບໜ້າຫຼົບຫຼັງຫັ້ນນະ ເວົ້າແຕ່ຄຳເກົ່າຫຼົບໄປຫຼົບມາ ແບບພະຍາຍາມແບບວ່າຄືວ່າຢາກຫາເລື່ອງຫັ້ນນະ ແບບເຮົາກໍບໍ່ໄດ້ເວົ້າ ບໍ່ໄດ້ຕອບ ບໍ່ໄດ້ແນມຫາເຂົາເຈົ້າເດ້ ແຕ່ວ່າເຂົາເຈົ້າເວົ້າຜູ້ດຽວແຫຼະ ເວົ້າລຳໄປລຳມາຢູ່. ເອົ້າ ບິລລີກໍເລີຍງົງ ກໍເລີຍຊວນນ້ອງວ່າ ປະໆ ດຽວເຮົາອອກເມືອປັນ ບໍ່ຢາກມີບັນຫາກັນນະພີ່ນ້ອງ ເພາະວ່າເຮົາເບິ່ງເຂົາເຈົ້າແບບມັນບໍ່ປົກກະຕິຫັ້ນນະ. ບິລລີກໍບໍ່ແນ່ໃຈວ່າ ຖ້າວ່າແຖວບ້ານບິລລີເນາະ ຄັນວ່າໃຫ້ ຄັນແຖວບ້ານບິລລີນີ້ ບິລລີຊິຄິດວ່າເຂົາເຈົ້າເມົາຢາ ຫຼືວ່າຫຼິ້ນຢາອີ່ຫຍັງປະມານນີ້ ຫຼືວ່າຫຼອນບໍ ອີ່ຫຍັງປະມານນີ້ນະພີ່ນ້ອງເອີຍ. ແຕ່ວ່າບິລລີຄິດວ່າເຂົາເຈົ້ານັ້ນມັນບໍ່ປົກກະຕິແຮງ ແລ້ວກໍເລີຍ ຄັນຢູ່ຫັ້ນຄືຊິມີບັນຫາກັນ ບິລລີວ່າ. ແຕ່ກໍແມ່ນເປັນຄືຂ້ອຍຄິດອີ່ຫຼີເນາະ ເພາະວ່າຫຼັງຈາກຫັ້ນປຶບນີ້ ຂ້ອຍກຳລັງຊິອອກເມືອປຶບນີ້ ໄມ້ຄ້ອນສ່ຳແຂນນີ້ ຈັບຍ່າງມາໃສ່ເຮົາ ທັງໆທີ່ວ່າເຮົາບໍ່ເຄີຍຮ້າຍເຂົາເຈົ້າ ບໍ່ເຄີຍເວົ້າອີ່ຫຍັງໃຫ້ເຂົາເຈົ້ານະ ແລ້ວກໍບໍ່ເຄີຍແບບວ່າມີອະຄະຕິອີ່ຫຍັງກັບເຂົາເຈົ້າ ເຫັນກໍເອີ້ນຖາມ ເອີ້ນຍິ້ມ ມາແຕ່ໃສ ໄປທາງໃດ ຈັ່ງຊີ້ນະ ບິລລີເອີ້ນຖາມແນວນີ້ຕະຫຼອດເນາະ ບິລລີຈະເອີ້ນຖາມຄົນແນວນີ້ຕະຫຼອດ. ແລ້ວມື້ນັ້ນກໍບໍ່ຮູ້ເປັນຫຍັງ ມື້ຂຶ້ນເຮືອນໃໝ່ນ້ອງໄດນັ້ນ ແຕ່ເຂົາເຈົ້າບໍ່ໄດ້ມາຮ່ວມງານຂຶ້ນເຮືອນໃໝ່ນ້ອງໄດເດ້ ເຂົາເຈົ້ານັ່ງຢູ່ຕາລາງເຮືອນເຂົາເຈົ້າ ເຂົາເຈົ້າບໍ່ມາເຮືອນນ້ອງໄດເລີຍມື້ນັ້ນ ແຕ່ວ່າບໍ່ຮູ້ວ່າ ກັບສະບາຍດີ FC ເບິດສູ່ຄູ່ສູ່ຄົນ ແລ້ວກະພໍ່ລຸງແມ່ປ້າເບິດສູ່ໝ່ອງສູ່ບ່ອນນຳພີ່ນ້ອງເນາະ. ມື້ນີ້ກະບິລລີກະຍັງບໍ່ໄດ້ໄປໃສຄືເກົ່າພີ່ນ້ອງເອີຍເນາະ. ມາຕໍ່ເລື່ອງທີ່ວ່າຍັງຄ້າງຄາໂຕມື້ວານນີ້ພີ່ນ້ອງເອີຍເນາະ. ພໍດີບິລລີໄດ້ເວົ້າເນາະ ກະເທີນໄດ້ເວົ້າໄປແລ້ວພີ່ນ້ອງເອີຍເນາະ. ຕອນຂຶ້ນເຮືອນນ້ອງໄດນັ້ນ ເພາະວ່າມີທາງບາງຄົນນະພີ່ນ້ອງເອີຍເນາະ ທີ່ເຮົາເຄີຍໄປຊ່ວຍເຫຼືອຊ່ວຍຫຍັງແຖວນັ້ນແຫຼະ ພີ່ນ້ອງຫຼາຍຄົນກໍຮູ້ຈັກດີ ແຕ່ວ່າບິລລີບໍ່ຂໍອະນຸຍາດເອີ່ຍຊື່ພີ່ນ້ອງເນາະ ເພາະວ່າບິລລີກໍບໍ່ຄ່ອຍໄດ້ເວົ້າເລື່ອງນີ້ນະ ແຕ່ວ່າມັນຜ່ານມາດົນແລ້ວ ກໍເລີຍຊິເວົ້າສູ່ພີ່ນ້ອງຟັງຊະ ຫຼັງຈາກທີ່ບິລລີບໍ່ໄດ້ໄປໃສ ເພາະວ່າມັນຍາມຝົນນະພີ່ນ້ອງເອີຍເນາະ ລົດບິລລີມັນລົດຕ່ຳ ກໍເລີຍໄປບໍ່ໄດ້ຖ່າຍຄລິບພີ່ນ້ອງ ເພາະວ່າຄັນໄປກະມັນຕ່ຳມັນຄານະພີ່ນ້ອງເອີຍ ລົດບິລລີມັນຄຸງ. ອັນນີ້ກະຢູ່ເຮືອນນັ້ນແຫຼະພີ່ນ້ອງ ທາງຫຼັງນີ້ເປັນເຮືອນບິລລີແຫຼະ ທາງຫຼັງນີ້ ອັນນີ້ກະຄອກເປັດຄອກໄກ່ ແຕ່ບ່ອນເຮົານັ່ງຢູ່ນີ້ກະເປັນດິນຂອງເຂົາເຈົ້າເດ້ ດິນໂຕນີ້ເປັນດິນຂອງເຮືອນຫຼັງນີ້ ແຕ່ວ່າເຮົາມັກມານັ່ງໃນຮົ່ມລຳໄຍ ຮົ່ມລຳໄຍນີ້ ຮົ່ມຂ້າມກັບຮົ່ມລຳໄຍນີ້ເປັນຂອງເຮືອນຫຼັງນີ້. ດິນຂອງເຮົານະມັນມີທົ່ວເຮືອນນັ້ນແຫຼະພີ່ນ້ອງເອີຍເນາະ ທີ່ບິລລີ ອັນນັ້ນແຫຼະ ເຂດນັ້ນນະ. ຫຼັງຈາກທີ່ວ່າບິລລີເນາະໄດ້ຊື້ເຄື່ອງເນາະ ມີຜູ້ໃຫຍ່ໃຈບຸນເພິ່ນຝາກເງິນໃຫ້ບິລລີຊື້ເຄື່ອງໄປຂຶ້ນເຮືອນນ້ອງໄດ ນະຕອນນັ້ນພີ່ນ້ອງເອີຍເນາະ. ແຕ່ມື້ນີ້ກະບິລລີກະເອົາເຄື່ອງໄປ ມື້ນັ້ນຝົນຕົກລິນ ໄປກັບນ້ອງສອງຄົນພີ່ນ້ອງເອີຍເນາະ ໄປກັບນ້ອງສອງຄົນ ແຕ່ວ່າຊ່ວງນັ້ນກະບໍ່ໄດ້ມີອີ່ຫຍັງໃດ ແຕ່ວ່າມີ ບິລລີກໍບໍ່ຮູ້ວ່າຍ້ອນເຫດຜົນຫຍັງເນາະ ວ່າເຂົາເຈົ້າແບບເຂົ້າໃຈເຮົາຜິດອີ່ຫຍັງ ຫຼືວ່າອາດຈະເມົາເຫຼົ້າບໍ ຫຼືວ່າເມົາຢາອີ່ຫຍັງປະມານນີ້ ບິລລີກໍບໍ່ຮູ້ນະພີ່ນ້ອງເອີຍຕອນນັ້ນ ເພາະວ່າມັນແຍກແຍະບໍ່ອອກວ່າເຂົາເຈົ້າເປັນຫຍັງຫັ້ນນະ ແລະບິລລີກໍບໍ່ໄດ້ຖາມອີກ. ຊຶ່ງມື້ນັ້ນນະ ບິລລີກຳລັງຖ່າຍຄລິບນ້ອງໄດເນາະ ຫຼາຍຄົນກໍຊິງົງລະ ຕອນຂຶ້ນເຮືອນນ້ອງໄດນະ ບິລລີຖ່າຍຄລິບສັ້ນແຮງອີ່ຫຼີ ປົກກະຕິບິລລີຊິຖ່າຍປະມານ 20-30 ນາທີເນາະ ໃຫ້ພີ່ນ້ອງໄດ້ເບິ່ງຍາວໆ ແຕ່ບັດນີ້ບິລລີຖ່າຍມື້ນັ້ນມີແຕ່ 10 ນາທີໜຶ່ງ ຄລິບນະສັ້ນແຮງອີ່ຫຼີເນາະ ທີ່ບິລລີຖ່າຍຊ່ວງນັ້ນ ເພາະປົກກະຕິອັນບິລລີຖ່າຍຄລິບໄດ້ກະຊິແບບຍາວໆດົນໆ ແລ້ວບັດນີ້ກໍຄືບິລລີກຳລັງເອົາເຂົ້າປຸ້ນບໍ ເອົາເຄື່ອງໃຫ້ນ້ອງໄດ ມອບໃຫ້ນ້ອງໄດ ແລ້ວກະເຂົາເຈົ້າກິນເຫຼົ້າກິນເບຍ ແລ້ວກຳລັງ ບິລລີກໍຊື້ເບຍ ໂດຍສ່ວນໂຕຂອງເຮົານະ ຊື້ເບຍໃຫ້ເຂົາເຈົ້າແກັດໜຶ່ງ ແຕ່ບໍ່ໄດ້ສົ່ງເສີມໃຫ້ຄົນກິນເຫຼົ້າເມົາຢາເດ້ພີ່ນ້ອງ ຕັ້ງຊື້ໃຫ້ ເພາະວ່າມັນເປັນງານຂຶ້ນບ້ານໃໝ່ເຂົາເຈົ້າເດ້ ຂອງນ້ອງໄດ ບິລລີກໍຊື້ໃຫ້ພໍ່ບ້ານແກັດໜຶ່ງ ແລ້ວເຂົາເຈົ້າກໍກິນນຳກັນຢູ່ຫັ້ນແຫຼະ. ແລ້ວບັດນີ້ບິລລີຍັງຖ່າຍຄລິບຢູ່ກັບນ້ອງເນາະ ບິລລີກໍຢືນເວົ້າ ພໍດີນ້ອງຄົນໜຶ່ງກໍ ນ້ອງທີ່ໄປນຳບິລລີນັ້ນກໍ ນ້ອງປອງເນາະ ກໍຢືນຢູ່ທາງຂ້າງພີ່ນ້ອງເອີຍ. ອັນນີ້ບໍ່ແມ່ນວ່າເວົ້າ ແຕ່ງເລື່ອງແຕ່ງລາວເດ້ພີ່ນ້ອງເນາະ. ບິລລີໄປສອງຄົນກັບນ້ອງຕາກ້ອງຫັ້ນ ອັນນີ້ຄືເລື່ອງຈິງ ແຕ່ວ່າບິລລີກໍໄດ້ເວົ້າສູ່ທາງຜູ້ໃຫຍ່ໃຈບຸນຟັງຢູ່ເນາະ ເຫດການໂຕນີ້ ແຕ່ວ່າເວົ້າສູ່ຜູ້ໃຫຍ່ໃຈບຸນຟັງແຄ່ສອງຄົນເດ້ພີ່ນ້ອງ ເລື່ອງນີ້ເນາະ ບໍ່ໄດ້ເວົ້າຫຼາຍຄົນ. ພໍດີບິລລີກຳລັງເວົ້າກັບນ້ອງໄດຢູ່ ພໍດີເຫັນເຂົາເຈົ້າຈັບໄມ້ຄ້ອນ ແບບທຳອິດນະບໍ່ໄດ້ຈັບໄມ້ຄ້ອນ ທຳອິດນັ້ນເຂົາເຈົ້າຢູ່ເຮືອນເຂົາເຈົ້າແຫຼະ ແຕ່ເຂົາເຈົ້າເວົ້າແບບ ເວົ້າຕຳໄປຕຳມາ ຫຼົບໜ້າຫຼົບຫຼັງຫັ້ນນະ ເວົ້າແຕ່ຄຳເກົ່າຫຼົບໄປຫຼົບມາ ແບບພະຍາຍາມແບບວ່າຄືວ່າຢາກຫາເລື່ອງຫັ້ນນະ ແບບເຮົາກໍບໍ່ໄດ້ເວົ້າ ບໍ່ໄດ້ຕອບ ບໍ່ໄດ້ແນມຫາເຂົາເຈົ້າເດ້ ແຕ່ວ່າເຂົາເຈົ້າເວົ້າຜູ້ດຽວແຫຼະ ເວົ້າລຳໄປລຳມາຢູ່. ເອົ້າ ບິລລີກໍເລີຍງົງ ກໍເລີຍຊວນນ້ອງວ່າ ໄປໆ ດຽວເຮົາອອກເມືອກັນ ບໍ່ຢາກມີບັນຫາກັນນະພີ່ນ້ອງ ເພາະວ່າເຮົາເບິ່ງເຂົາເຈົ້າແບບມັນບໍ່ປົກກະຕິຫັ້ນນະ. ບິລລີກໍບໍ່ແນ່ໃຈວ່າ ຖ້າວ່າແຖວບ້ານບິລລີເນາະ ຄັນວ່າໃຫ້ ຄັນແຖວບ້ານບິລລີນີ້ ບິລລີຊິຄິດວ່າເຂົາເຈົ້າເມົາຢາ ຫຼືວ່າຫຼິ້ນຢາອີ່ຫຍັງປະມານນີ້ ຫຼືວ່າຫຼອນບໍ ອີ່ຫຍັງປະມານນີ້ນະພີ່ນ້ອງເອີຍ. ແຕ່ວ່າບິລລີຄິດວ່າເຂົາເຈົ້ານັ້ນມັນບໍ່ປົກກະຕິແຮງ ແລ້ວກໍເລີຍ ຄັນຢູ່ຫັ້ນຄືຊິມີບັນຫາກັນ ບິລລີວ່າ. ແຕ່ກໍແມ່ນເປັນຄືຂ້ອຍຄິດອີ່ຫຼີເນາະ ເພາະວ່າຫຼັງຈາກຫັ້ນປຶບນີ້ ຂ້ອຍກຳລັງຊິອອກເມືອປຶບນີ້ ໄມ້ຄ້ອນສ່ຳແຂນນີ້ ຈັບຍ່າງມາໃສ່ເຮົາ ທັງໆທີ່ວ່າເຮົາບໍ່ເຄີຍຮ້າຍເຂົາເຈົ້າ ບໍ່ເຄີຍເວົ້າອີ່ຫຍັງໃຫ້ເຂົາເຈົ້ານະ ແລ້ວກໍບໍ່ເຄີຍແບບວ່າມີອະຄະຕິອີ່ຫຍັງກັບເຂົາເຈົ້າ ເຫັນກໍເອີ້ນຖາມ ເອີ້ນຍິ້ມ ມາແຕ່ໃສ ໄປທາງໃດ ຈັ່ງຊີ້ນະ ບິລລີເອີ້ນຖາມແນວນີ້ຕະຫຼອດເນາະ ບິລລີຈະເອີ້ນຖາມຄົນແນວນີ້ຕະຫຼອດ. ແລ້ວມື້ນັ້ນກໍບໍ່ຮູ້ເປັນຫຍັງ ມື້ຂຶ້ນເຮືອນໃໝ່ນ້ອງໄດນັ້ນ ແຕ່ເຂົາເຈົ້າບໍ່ໄດ້ມາຮ່ວມງານຂຶ້ນເຮືອນໃໝ່ນ້ອງໄດເດ້ ເຂົາເຈົ້ານັ່ງຢູ່ຕາລ່າງເຮືອນເຂົາເຈົ້າ ເຂົາເຈົ້າບໍ່ມາເຮືອນນ້ອງໄດເລີຍມື້ນັ້ນ. ແຕ່ວ່າບໍ່ຮູ້ວ່າ ຫຼືວ່າອາດຈະມີຄົນອື່ນນີ້ໄປເວົ້າຫຍັງໃສ່ລາວບໍ່ນະເນາະ ເວົ້າຫຍັງໃສ່ລາວ ແລ້ວອ້າງກ່ຽວກັບເຮົາບໍ່ເນາະ ອ້າງວ່າບ່າວບິລລີແບບນັ້ນແບບນີ້ບໍ່ຈັກເນາະ ລາວຈັ່ງຢາກມີອະຄະຕິກັບເຮົາ. ໂຕນີ້ກໍອາດຈະເປັນໄປໄດ້ພີ່ນ້ອງເອີຍ ເພາະວ່າຢູ່ຫັ້ນນະ ບາງຄົນນະທີ່ບິລລີເຄີຍເຫັນຜ່ານມາ ເຂົາເຈົ້າມັກເວົ້າເຍີ້ຍກັນ ເວລາທີ່ວ່າຜູ້ໃຫຍ່ມອບເງິນໃຫ້ ເອົາໄປຊື້ເຄື່ອງຊື້ຂອງໃຫ້ເຂົາເຈົ້າ ແລ້ວໄປມອບເຄື່ອງໃຫ້ເຂົາເຈົ້າ ຫຼັງຈາກຫັ້ນວິດຫັ້ນປຶບແຫຼະ ມັນຊິມາແບບຄ້າຍໆວ່າຫຼາຍຄົນນະພີ່ນ້ອງ ຊິຫຸ້ມມາເບິ່ງ ເອີ ເຈົ້າໄດ້ອີ່ຫຍັງ ເຈົ້າໄດ້ມີບໍ່ ອີ່ຫຍັງວ່ານີ້ນະ ແລະບາງຄົນກໍເອົາໃຫ້ ບາງຄົນກໍບໍ່ໄດ້ຫັ້ນນະ ແລະບາງເທື່ອເຂົາເຈົ້າກໍໄດ້ ແລ້ວເຂົາເຈົ້າກໍເວົ້າແບບຖາກຖາງກັນນະ ມັນເປັນແບບນັ້ນທີ່ວ່າບິລລີແບບເຄີຍເຫັນຜ່ານມາ ບິລລີກໍຈົນຕົກໃຈເດ້ກັບນ້ອງ. ແຕ່ວ່າຢູ່ຫັ້ນນະບໍ່ມີໃຜເວົ້າຫຍັງໃຫ້ລາວເລີຍເດ້ ຫຼັງຈາກທີ່ລາວຍ່າງຈັບໄມ້ຄ້ອນຍ່າງມາ ເຮົາກໍແນມເບິ່ງຊີ້ ລາວກໍຈັບໄມ້ຄ້ອນຍ່າງມາ ແຕ່ລາວບໍ່ເຂົ້າມາຮອດຕາລ່າງເຮືອນນ້ອງໄດ ລາວຢືນແບບໃກ້ໆນະ ໃກ້ໆຕາລ່າງເຮືອນນ້ອງໄດ ເຮົາກໍບໍ່ໄດ້ປາກ ບໍ່ໄດ້ເວົ້າຫຍັງນຳ ພວກພໍ່ບ້ານພວກອີ່ຫຍັງຢູ່ຫັ້ນ ເຂົາເຈົ້າກະບໍ່ເວົ້າຫຍັງໃຫ້ລາວເລີຍເດ້ ເຂົາເຈົ້າກະບໍ່ກ້າເວົ້າ ເຂົາເຈົ້າກະຢ້ານມີບັນຫາກັບລາວບໍ່ຈັກ. ບິລລີກະງົງວ່າ ເອ ຄົນຄົນນີ້ເຮົາກະຄືວ່າບໍ່ໄດ້ມີບັນຫາຫຍັງກັນ ຄືວ່າມາແຕ່ເທື່ອກະຄືວ່າຊື້ນັ້ນຊື້ນີ້ມາຝາກມາຕ້ອນ ເວົ້ານຳປົກກະຕິ ບັດມາມື້ຂຶ້ນເຮືອນນ້ອງໄດ ພັດມີອະຄະຕິແຮງອີ່ຫຼີ ແບບຢາກ ຄ້າຍໆວ່າຢາກມີບັນຫາສຸດໆເລີຍນະ ຈັບໄມ້ຄ້ອນຍ່າງມາໃສ່ສອງສາມເທື່ອ ແລ້ວກະເວົ້າສຽງດັງເດ້ ເວົ້າແບບຄ້າຍໆວ່າເວົ້າໃສ່ເຮົານະພີ່ນ້ອງເອີຍ ເວົ້າສຽງດັງ ເວົ້າພະຍາຍາມຫາເລື່ອງຕະຫຼອດເນາະ ແຕ່ວ່າບິລລີບໍ່ໄດ້ຕອບ ບິລລີກໍເລີຍປິດຄລິບຢູ່ເຮືອນນ້ອງໄດນະ ກໍເລີຍຊວນຕາກ້ອງອອກເມືອເນາະ ຊວນນ້ອງອອກເມືອ ໄປ ອອກເມືອ ເມືອວ່າ. ແຕ່ມື້ຫັ້ນມາກະບິລລີກໍຍັງຄິດ ໂອ້ ຊິເຂົ້າໄປບໍ່ເດ້ ຄືມັນເປັນບັນຫາແນວນີ້ເນາະ. ຫຼັງຈາກທີ່ບິລລີເມືອຈາກເຮືອນນ້ອງໄດນັ້ນ ຫຼາຍຄົນກໍຖາມວ່າເມືອໄວນີ້ ເຂົາເຈົ້າກໍຖາມເນາະ ສາວຮອນດ້າເພິ່ນກໍຖາມຢູ່ວ່າ ເອົາ ຄືເມືອໄວແທ້ ເພິ່ນວ່າ. ບິລລີບອກ ເມືອກ່ອນ ເມືອກ່ອນ ຄາວຽກ ແທ້ໆບໍ່ໄດ້ຄາວຽກດອກ ແຕ່ວ່າບໍ່ຢາກມີບັນຫາກັບຄົນທີ່ຈັບໄມ້ຄ້ອນນະ. ລາວບໍ່ໄດ້ເວົ້າໃຫ້ຄົນອື່ນເດ້ ລາວຕັ້ງເວົ້າໃຫ້ເຮົານີ້ແຫຼະພີ່ນ້ອງເອີຍເນາະ ຕັ້ງເວົ້າໃຫ້ເຮົາໂດຍຕົງນີ້ແຫຼະ. ແລ້ວບັດນີ້ສາວຮອນດ້າລາວກໍເວົ້າຢູ່ວ່າ ຢ່າເດີ ຢ່າໄປຖືເຂົາເຈົ້າເດີ ຢ່າໄປຖືເຂົາເຈົ້າ ຢ່າໄປຖືຄົນບ້າຄົນຫຍັງຈັ່ງຊີ້ ລາວເວົ້າຈັ່ງຊີ້ວ່າ ໃຫ້ເຂົາເວົ້າຫຍັງ ເຂົາເວົ້າຫຍັງກໍເວົ້າໄປ. ຊຶ່ງເຮົາກໍບໍ່ໄດ້ຖືດອກ ແຕ່ວ່າເບິ່ງຊົງນະ ຄັນດົນໆ ຢູ່ດົນໆນະ ຢ້ານແບບວ່າລາວບໍ່ປົກກະຕິຫັ້ນນະ ຢ້ານມີບັນຫາກັນຫັ້ນນະພີ່ນ້ອງ. ບິລລີກໍເລີຍອອກເມືອ. ບິລລີແປກໃຈແຮງວ່າ ບິລລີບໍ່ເຄີຍທີ່ວ່າຊິໄປເວົ້າອີ່ຫຍັງໃຫ້ເຂົາເຈົ້າ ຫຼືວ່າເວົ້າສຽດສີ ຫຼືວ່າເວົ້າດ່າເວົ້າປ້ອຍເຂົາເຈົ້າ ຫຼືວ່າໄປເວົ້າເຍີ້ຍຢັນຫຍັງ ບໍ່ເຄີຍມີພີ່ນ້ອງ. ແຕ່ວ່າຄັນຄົນອື່ນທີ່ວ່າບິລລີເຄີຍເອົາຂອງໃຫ້ ເຂົາເຈົ້າໄປເວົ້ານະ ອາດຈະມີ ແຕ່ວ່າບິລລີບໍ່ໄດ້ບອກໃຫ້ເວົ້າເດ້ ແບບຄ້າຍໆວ່າເຂົາເຈົ້າບໍ່ຖືກກັນ ແລ້ວເວົ້າຖາກຖາງກັນໄປກັນມານະພີ່ນ້ອງເອີຍເນາະ. ແລ້ວບາງຄົນເຂົາຊິຄິດວ່າເປັນນຳເຮົານີ້ບໍ່ຈັກ ເປັນນຳເຮົາຜູ້ເອົາເຄື່ອງເອົາຂອງໄປໃຫ້ນີ້ບໍ່. ມັນບາງຄັ້ງບາງຄາວພີ່ນ້ອງ ທີ່ວ່າເຮົາເອົາເຄື່ອງໄປມອບໃຫ້ແຫຼະ ເຂົາເຈົ້າມັກຜິດຖຽງກັນນີ້ຫຼາຍເທື່ອແຮງນະພີ່ນ້ອງ. ຄືເວລາມີເຄື່ອງມີຂອງນີ້ FC ໃຫ້ນີ້ ຜູ້ໜຶ່ງໄດ້ຜູ້ໜຶ່ງບໍ່ໄດ້ແຫຼະ ເຂົາເຈົ້າເວົ້າເຍີ້ຍກັນນີ້ ບິລລີເຫັນຕະຫຼອດ. ແລ້ວກະບາງຄົນກໍເຖິງຂັ້ນວ່າເກືອບຜິດກັນ ແລ້ວກະບາງຄົນຜິດກັນເລີຍໄດ໋ ບິລລີເຫັນ ແຕ່ວ່າຍັງບໍ່ໄດ້ເອີ່ຍຊື່ເນາະພີ່ນ້ອງເນາະ. ດຽວເອີ່ຍຊື່ໄປ ດຽວເຂົາເຈົ້າຊິເວົ້າໃຫ້ບິລລີອີກ. ແຕ່ວ່າອັນນີ້ຄືເລື່ອງຈິງທີ່ບິລລີເວົ້ານີ້ເນາະ. ຄັນບໍ່ອັນນັ້ນກໍພີ່ນ້ອງເອີຍ ບິລລີບໍ່ອອກມາເວົ້າ ເພາະວ່ານີ້ ແຕ່ວ່າມັນຜ່ານມາດົນ ບິລລີກໍເລີຍວ່າຊິເວົ້າສູ່ພີ່ນ້ອງ FC ຟັງ. ຫຼັງຈາກທີ່ວ່າບິລລີອອກເມືອເນາະ ປຶບ ສາວໄດກັບສາວຮອນດ້າ ເພິ່ນກະຂອບໃຈພີ່ນ້ອງເອີຍ ບິລລີອອກເມືອ ແລ້ວກະຂີ່ລົດອອກມາ ອອກຈາກເດີ່ນໂຮງຮຽນ ອອກມາຮອດທາງແວ່ພີ້ ເຂົາເຈົ້າຂີ່ລົດມານຳອີກເດ້ ຄົນທີ່ວ່າແບບຫາເລື່ອງບິລລີນະ ຂີ່ລົດຈັກມານຳອີກ ຂີ່ລົດຈັກມານຳ ເພິ່ນກະທ່າທາງແບບຄ້າຍໆ ແບບວ່າຢາກມາຫາເລື່ອງຢູ່ນອກ ຫຼັງຈາກທີ່ວ່າເຮົາວິດຈາກຜູ້ຄົນຢູ່ຫັ້ນມັນຫຼາຍ ອອກມານອກ ແລ້ວກະເພິ່ນກໍຢາກຄ້າຍໆວ່າຢາກມາຫາເລື່ອງຢູ່ນອກອີກ ຂີ່ລົດນຳ ແຕ່ເຮົາບໍ່ໄດ້ຈອດ ແລ້ວກະເຮົາຄ່ອຍຂີ່ ບິລລີກໍບໍ່ໄດ້ຂີ່ໄວດອກ ບິລລີຄ່ອຍຂີ່ໄປ ແລ້ວກະແນມເບິ່ງລາວນຳ ແຕ່ວ່າບໍ່ໄດ້ຖ່າຍຄລິບໄວ້ຕອນນັ້ນ ຄັນຖ່າຍຄລິບໄວ້ກະຢ້ານມັນເປັນບັນຫາດັງນະພີ່ນ້ອງ ຢ້ານເປັນດຣາມາອີກ ບິລລີກໍເລີຍຕັດສິນໃຈບອກນ້ອງວ່າ ຢ່າແຫຼະ ບໍ່ຖ່າຍກໍຢ່າ ຄັນຖ່າຍໄວ້ນະ ພີ່ນ້ອງຊິເຫັນດອກວ່າທ່າທີເປັນແບບໃດຫັ້ນນະ ແຕ່ວ່າບິລລີກໍບໍ່ໄດ້ເຈດຕະນາວ່າຊິມີເລື່ອງກັບເຂົາເຈົ້າຫັ້ນນະ ກໍເລີຍວ່າຕັດສິນໃຈບອກນ້ອງວ່າ ເອີ ບໍ່ຖ່າຍກໍຢ່າວ່າ ຢ່າເພິ່ນແລ້ວ ເພິ່ນອັນນັ້ນກໍຢ່າເພິ່ນ ແຕ່ວ່າເຮົາໃນໃຈເຮົາເລິກໆ ເຮົາກໍບໍ່ຄ່ອຍມັກປານໃດຫັ້ນແຫຼະ ເຮົາພັດບໍ່ໄດ້ມີອີ່ຫຍັງໃຫ້ເຂົາເຈົ້າ ແລ້ວເຂົາເຈົ້າພັດຢາກຄ້າຍວ່າມີເລື່ອງມີຫຍັງກັບເຮົາຫັ້ນນະ ແຕ່ວ່າເຂົາເຈົ້າໄປບອກກັບທາງຜູ້ໃຫຍ່ໃຈບຸນ ທີ່ວ່າບິລລີຮັກແພງນະ ເຂົາເຈົ້າໄປບອກວ່າຢາກອອກມາຂໍໂທດໄດ້ຂີ່ລົດນະເດ້ ແຕ່ວ່າຂ້ອຍນະເຫັນລາວອອກມາ ຂີ່ລົດອອກມາ ນຳອອກມານະ ທ່າທີຂອງລາວນະ ລາວບໍ່ໄດ້ອອກມາຂໍໂທດເລີຍ ທ່າທີຂອງລາວນະ ແຕ່ວ່າລາວໄປບອກຜູ້ໃຫຍ່ໃຈບຸນທີ່ວ່າເຮົານັບຖືນະ ເພິ່ນບອກວ່າຊິອອກມາຂໍໂທດເຮົາ ແລ້ວຜູ້ໃຫຍ່ໃຈບຸນກໍບອກເຮົາວ່າເພິ່ນນະຊິອອກມາຂໍໂທດ ຫຼັງຈາກທີ່ເຮົາໄປເລົ່າເລື່ອງສູ່ຜູ້ໃຫຍ່ຟັງ ແຕ່ວ່າໃນໃຈເລິກໆເຮົານະຮູ້ຄຳຕອບແລ້ວວ່າ ລາວຂີ່ລົດຈັກອອກມານະ ສີໜ້າຂອງເພິ່ນນະ ບໍ່ແມ່ນຊິອອກມາຂໍໂທດ ຊຶ່ງຄົນເຮົາ ບິລລີ ຄືບິລລີກໍໃຫຍ່ແລ້ວພີ່ນ້ອງເອີຍ ໃຫຍ່ແລ້ວກໍເຂົ້າໃຈຢູ່ດີວ່າ ຄົນຊິມາຂໍໂທດເນາະ ຫຼືວ່າຄົນທີ່ຊິມາແບບເວົ້າດີນຳນະ ມັນເປັນອີກແບບໜຶ່ງ ແຕ່ວ່າຄົນຊິມາຫາເລື່ອງເຮົາແນມເບິ່ງ ເຮົາກໍຮູ້ແລ້ວເນາະ ຕ່າງຄົນຕ່າງໃຫຍ່ນະພີ່ນ້ອງເອີຍ ແຕ່ວ່າຄັນບິລລີຖ່າຍເຫດການຢູ່ນຳ ກໍຖ່າຍເຫດການໄວ້ນຳ ກໍມື້ນັ້ນກໍຄືຊິມີຄລິບມີຫຍັງໃຫ້ເບິ່ງເນາະ ແຕ່ວ່າມັນກໍຊິເປັນບັນຫາອີກຫັ້ນແຫຼະ ແຕ່ວ່າບິລລີກໍບໍ່ໄດ້ຢາກມີບັນຫາກັບເພິ່ນດອກພີ່ນ້ອງເອີຍເນາະ ເພາະວ່າບໍ່ໄດ້ຢາກເອົາເລື່ອງເອົາລາວອີ່ຫຍັງກັບເພິ່ນດອກ. ຫຼັງຈາກຫັ້ນໄປພີ່ນ້ອງເອີຍເນາະ ຫຼັງຈາກຫັ້ນໄປຫຼາຍມື້ເຕີບເນາະ ເພິ່ນກະໂທມາຂໍໂທດເຮົາພີ່ນ້ອງເອີຍ ໂທມາຂໍໂທດເຮົາ ບອກວ່າບໍ່ປົກກະຕິເນາະ ຫຼືວ່າຜີເຂົ້າອີ່ຫຍັງປະມານນີ້ພີ່ນ້ອງເອີຍ ແຕ່ວ່າບິລລີກໍບໍ່ໄດ້ຖືໂທດໂກດເຄືອງອີ່ຫຍັງເພິ່ນເດ້ ແຕ່ກໍມີແຕ່ວ່າ ເອີ ບໍ່ເປັນຫຍັງດອກຫັ້ນນະ ມີແຕ່ບອກເພິ່ນວ່າບໍ່ເປັນຫຍັງດອກ ແຕ່ວ່າເຮົາໃນໃຈເຮົາເລິກໆ ມັນກໍບໍ່ສະບາຍໃຈຫັ້ນແຫຼະເນາະ ເຮົາບໍ່ໄດ້ເຮັດຫຍັງໃຫ້ ແລ້ວຢູ່ຊື່ໆ ບັດຄົນຫຼາຍໆ ບັດຈະເຂົ້າມາແບບມີເລື່ອງກັບເຮົາ ຖືໄມ້ຖືຫຍັງ ບັດນີ້ມັນກໍຄືແບບວ່າ ຄົນຫຼາຍໆນະ ມຸມມອງເຂົາຊິແນມເຮົາ ຄືວ່າ ເອີ ເຮົາໄປຜິດກັບຜູ້ນີ້ບໍ ເຮົານີ້ມັນບໍ່ດີຈັ່ງໃດ ຫຼືວ່າແບບໃດ ຫຼືວ່າ ເອີ ເຮົານີ້ເປັນຄົນທີ່ວ່າຄົນຮູ້ຈັກຫຼາຍ ແລ້ວໄປຂົ່ມຄົນອື່ນບໍ ເຂົາຄືຢາກມີບັນຫາກັບເຮົາ ສະໄຕນັ້ນ ບິລລີຄິດ ແຕ່ວ່າກໍບໍ່ໄດ້ອັນນັ້ນດອກພີ່ນ້ອງເອີຍເນາະ ແຕ່ວ່າທາງຜູ້ໃຫຍ່ເພິ່ນກໍບອກວ່າກໍຢ່າເພິ່ນ ບິລລີກໍບໍ່ໄດ້ອີ່ຫຍັງດອກ ແຕ່ວ່າມາເວົ້າສູ່ພີ່ນ້ອງຟັງຊື່ໆວ່າ ໂຕນີ້ແຫຼະ ອັນນີ້ກໍເລື່ອງເກີດຢູ່ບ້ານສະແລວເດ້ພີ່ນ້ອງເອີຍ ເກີດຢູ່ເຮືອນນ້ອງໄດໂຕນີ້ ແຕ່ວ່າບິລລີນະຢືນຢັນເລີຍວ່າບິລລີນະບໍ່ໄດ້ມີບັນຫາຫຍັງກັບເຂົາເຈົ້າເລີຍ ແລ້ວກໍບໍ່ໄດ້ເຮັດອີ່ຫຍັງໃຫ້ເຂົາເຈົ້າເລີຍ. ຜູ້ທີ່ບິລລີເວົ້ານີ້ຜູ້ຊາຍເດ້ພີ່ນ້ອງເອີຍເນາະ ຫຼັງຈາກຫັ້ນບິລລີກໍບໍ່ໄດ້ຢາກຖ່າຍຄລິບຖ່າຍຫຍັງເພິ່ນອີກເລີຍ ແຕ່ວ່າບໍ່ໄດ້ຖ່າຍຄລິບ ແຕ່ວ່າເຂົ້າໄປບ້ານນັ້ນກໍຍັງມີຄົນເວົ້າຢູ່ເດ້ ແຕ່ວ່າເຂົາເຈົ້າມັກເວົ້າພື້ນກັນ ແລ້ວກໍມັກເວົ້າເຍີ້ຍກັນ ພີ່ນ້ອງເອີຍ ບິລລີກໍເລີຍວ່າ ບາງອັນບາງຢ່າງທີ່ວ່າມັນເປັນບັນຫານະ ກໍເລີຍບໍ່ໄດ້ເຂົ້າໄປ ພີ່ນ້ອງເອີຍ ເພາະວ່າມີຫຼາຍຄົນຖາມຢູ່ວ່າ ໂອ້ ຄືບໍ່ເຂົ້າໄປແດ່ເຮືອນຜູ້ນັ້ນເຮືອນຜູ້ນີ້ນະ ວ່າເຮົານີ້ລຳອຽງ ຫຼາຍໆ FC ບາງຄົນນະ ພີ່ນ້ອງເອີຍ ສຳລັບບາງຄົນເພິ່ນກໍເຂົ້າໃຈວ່າ ເອີ ມັນເປັນແບບນີ້ແບບນີ້ແລ້ວ ເຂົ້າໄປບໍ່ໄດ້ ມັນມີຫຼາຍເຮືອນໃດໃນບ້ານສະແລວທີ່ວ່າມັນມີບັນຫາກັນ ສຳລັບຂ້ອຍນີ້ ຂ້ອຍວ່າຢາກມີບັນຫາ 90% ເລີຍ ພີ່ນ້ອງເອີຍເນາະ 90% ແຕ່ວ່າອີກ 10% ນີ້ບໍ່ມີບັນຫາ ເຮືອນບາງຫຼັງນະ ແຕ່ວ່າບັນຫານີ້ບໍ່ຮູ້ວ່າມັນມາຈາກໃດໜ້ອຍໃດຫຼາຍບໍ່ ພີ່ນ້ອງເອີຍເນາະ ຫຼືວ່າແນວໃດ ບິລລີກໍບໍ່ເຂົ້າໃຈຄືກັນ ບັດຖ້າເຮົາເມືອແລ້ວກໍບາງທີກໍໄປເວົ້າໃສ່ຄົນອື່ນວ່າເຮົານະແບບນັ້ນແບບນີ້ ແລ້ວກໍບັດເຮົາໄປແລ້ວກໍຜູ້ອື່ນກໍມາເວົ້າຕໍ່ ຫາກຈັກແມ່ນຄວາມຈິງຫຼືບໍ່ ແຕ່ວ່າຄົນໃນໝູ່ບ້ານນະ ເຂົາເຈົ້າມາເວົ້າສູ່ຟັງ ແຕ່ວ່າບາງເທື່ອບາງຄັ້ງເນາະ ອາດຈະເປັນເລື່ອງຈິງ ຫຼືວ່າບາງເທື່ອກໍອາດຈະເປັນເລື່ອງທີ່ວ່າຄົນອື່ນເຂົາບໍ່ໄດ້ຂອງນຳ ແລ້ວກໍອາດຈະເວົ້າບໍ່ ບິລລີກໍຍັງຄິດຢູ່ເນາະ ໂຕນີ້ກໍບິລລີບໍ່ໄດ້ເວົ້າປັກປ້ຳຜູ້ໃດເດ້ ແຕ່ວ່າຄິດຊື່ໆ ແຕ່ວ່າເນາະ ເລື່ອງນີ້ພີ່ນ້ອງເອີຍເນາະ ຕັ້ງແຕ່ຊ່ວງຂຶ້ນເຮືອນນ້ອງໄດ ບິລລີກໍບໍ່ສະບາຍໃຈມາເລີຍ ແລ້ວກໍໄປໃສກັບນ້ອງກໍບອກນ້ອງວ່າລະວັງເດີ ຢ້ານມີບັນຫາ ແຕ່ວ່າບໍ່ໄດ້ມີບັນຫາແຕ່ບິລລີຜູ້ດຽວເດ້ ມີທາງຢູທູບເບີຄືກັນເນາະ ເພິ່ນໄປຖ່າຍຄລິບຖ່າຍຫຍັງກໍມີບັນຫາ ແຕ່ວ່າມີປາກສຽງກັນ ແຕ່ວ່າບໍ່ຮູ້ວ່າມີປາກສຽງກັບຜູ້ໃດເນາະ ເນາະ ແຕ່ວ່າໄດ້ເຫັນນ້ອງເພິ່ນບອກວ່າມີປາກສຽງມີຫຍັງກັນຄືກັນ ແຕ່ວ່າເພິ່ນກໍບໍ່ໄດ້ເປີດເຜີຍເນາະ ແຕ່ວ່າບໍ່ແມ່ນບິລລີຕົວນັ້ນ ເປັນອີກຄົນໜຶ່ງພີ່ນ້ອງເອີຍ. ແຕ່ເພິ່ນກໍເລີຍແບບວ່າອາດຈະບໍ່ໄດ້ເຂົ້າໄປບໍ່ ຫຼືວ່າແນວໃດຄືກັນພີ່ນ້ອງເອີຍ. ເຫັນນ້ອງຢູ່ບ້ານດົງເພິ່ນເວົ້າສູ່ຟັງ ບິລລີກໍບໍ່ຮູ້ເລື່ອງລາວຕົວນີ້ເນາະ ແຕ່ວ່າຄັນບ່ອນໃດທີ່ວ່າມັນບໍ່ເປັນບັນຫາເນາະ ບິລລີກໍເຂົ້າໄປໄດ້ຢູ່ພີ່ນ້ອງເອີຍ. ຖ້າວ່າບ່ອນໃດທີ່ວ່າເຄີຍແບບ ເພິ່ນເຄີຍແບບມີອະຄະຕິກັບເຮົາຫຍັງຊີ້ນະ ແຕ່ວ່າບິລລີບໍ່ໄດ້ຮ້າຍພີ່ນ້ອງເອີຍເນາະ ແຕ່ວ່າເຮົາເຂົ້າໄປມັນກໍບໍ່ສະບາຍໃຈຄືເກົ່ານັ້ນແຫຼະ. ແຕ່ວ່າຢາກໃຫ້ FC ເຂົ້າໃຈວ່າບາງເທື່ອບາງຄັ້ງນະ ເຮົາກໍບໍ່ໄດ້ຢາກຂັດ FC ດອກເນາະ ເພາະວ່າຄັນໃນການທີ່ວ່າເພິ່ນເຮັດຫຍັງແລ້ວເຮົາໄປຂັດເພິ່ນນີ້ ຄືວ່າເຮົາຫັກນ້ຳໃຈເພິ່ນນະພີ່ນ້ອງເອີຍເນາະ ຄືວ່າທຳລາຍນ້ຳຈິດນ້ຳໃຈເພິ່ນ. ບາງເທື່ອເພິ່ນກໍຢາກໃຫ້ໄປມອບຂອງມອບຫຍັງໃຫ້ຈັ່ງຊີ້ນະ ແຕ່ວ່າເຮົາພັດປະຕິເສດເພິ່ນຈັ່ງຊີ້ນະ ບິລລີກໍຢ້ານຄິດຢູ່ວ່າຢ້ານເພິ່ນເສຍໃຈພີ່ນ້ອງເອີຍເນາະ. ແຕ່ວ່າຄືແນວນີ້ພີ່ນ້ອງເອີຍເນາະ ຄືເຂດແຖວໆບ້ານສະແລວນີ້ເນາະ ແຕ່ວ່າຫຼາຍບ່ອນທີ່ໄປບໍ່ໄດ້ ແຕ່ວ່າບ່ອນອື່ນນະກໍໄປໄດ້ປົກກະຕິພີ່ນ້ອງເອີຍ. ນັ້ນແຫຼະທີ່ວ່າບິລລີຢາກເວົ້າສູ່ FC ຟັງພີ່ນ້ອງ. ກະເປັນຈັ່ງໃດກໍຂໍໂທດຂໍອະໄພນຳ FC ເບິດສູ່ຄູ່ສູ່ຄົນເດີ ຖ້າວ່າເບິ່ງຄລິບນີ້ແລ້ວເນາະ ບໍ່ສະບາຍໃຈ ຫຼືວ່າຜິດພາດປະການໃດກໍຂໍໂທດນຳ FC ຫຼາຍໆ ພີ່ນ້ອງເອີຍເນາະ. ບິລລີເວົ້ານີ້ຄືເລື່ອງມັນຜ່ານມາດົນແລ້ວພີ່ນ້ອງເອີຍ ຜ່ານມາປະມານເກືອບໆປີແລ້ວມັ້ງ 10 ປາຍເດືອນແລ້ວນີ້ເນາະ. ສາວຮອນດ້າກໍຮູ້ ນ້ອງໄດກໍຮູ້ ໂອ້ຍ ຫຼາຍຄົນນະຮູ້ເລື່ອງນີ້ພີ່ນ້ອງເອີຍ. ແຕ່ວ່າບິລລີບອກເຂົາເຈົ້າວ່າ ບໍ່ໃຫ້ເວົ້າທົ່ວທີບເດີ ບໍ່ຢາກມີບັນຫາກັບເພິ່ນ. ແຕ່ວ່າອັນນີ້ມັນຜ່ານມາດົນ ກໍເລີຍຊິອະທິບາຍ ຫຼືວ່າລະບາຍສູ່ພີ່ນ້ອງຟັງ. ເປັນຈັ່ງໃດກໍຝາກຕິດຕາມຕິດຊົມຄລິບຕໍ່ໄປເດີພີ່ນ້ອງເອີຍເນາະ. ດຽວບິລລີກໍຊິມາຄລິບຕໍ່ໄປພີ່ນ້ອງເອີຍເນາະ. ມີຫຍັງກໍດຽວຈັ່ງເບິ່ງນຳກັນເນາະ. ແຕ່ວ່າກໍຍັງຊິໄປພຸ້ນດອກ ບໍ່ແມ່ນວ່າຊິມານັ່ງເວົ້າຢ່າງດຽວພີ່ນ້ອງເນາະ. ກໍຍັງຊິອອກໄປນອກຄືເກົ່າ ໄປຫາເບິ່ງເຄື່ອງເບິ່ງຂອງ. ດຽວນີ້ເຄື່ອງກໍຢູ່ໃນລົດ ເພາະວ່າພໍດີ FC ຈາກທາງປະເທດໄທເພິ່ນຝາກເສື້ອຜ້າກັບກະເປົາຫຍັງມາໃຫ້ແຈກແຕ່ເທື່ອກ່ອນນີ້ ບິລລີຖ່າຍນະ ຍັງບໍ່ໄດ້ແຈກຢູ່ພີ່ນ້ອງເອີຍເນາະ. ຝົນນີ້ຄຶ້ມມາອີກແລ້ວ ນີ້ຄຶ້ມມາອີກແລ້ວ ຝົນຕົກຕະຫຼອດເລີຍ. ເພາະວ່າເຄື່ອງກໍຢູ່ໃນລົດນະ ເຕັມລົດບິລລີຢູ່ ໃນປະຕູນະເຕັມໝົດເລີຍເຄື່ອງ ແຕ່ວ່າຍັງບໍ່ທັນເອົາໄປແຈກ. ມີແຕ່ເສື້ອຜ້າບໍ ກາງເກງບໍ ຈັ່ງຊີ້ນະ ແລ້ວກໍກະເປົາບໍ ຈັ່ງຊີ້ນະ. ມີກໍຍັງພີ່ນ້ອງເອີຍເນາະ ທີ່ວ່າຍັງຢູ່ປະມານສອງສາມແກັດນີ້ແຫຼະ ຊິເອົາໄປແຈກຫາ. ໂອເຄເນາະພີ່ນ້ອງເນາະ ສຳລັບຄລິບນີ້ຂໍລາຕົວໄປກ່ອນ. ຝາກກົດໄລກົດແຊ ແລະ ຕິດຕາມຄລິບຕໍ່ໄປແດ່ເດີພີ່ນ້ອງ. ສະບາຍດີ.